ມື້ນີ້ກໍກ້າວເຂົ້າສູ່ມື້ທີ 26 ເນາະ ໃນການທີ່ເຮົາຈະມາເກັບພອດຂອງເຮົາຄືນເນາະ. ສຳລັບໃນໄລຍະເວລາ 24 ມື້ 25 ມື້ທີ່ຜ່ານມາ ກໍຖືວ່າມີທັງມື້ທີ່ຕິດລົບເນາະ ແລ້ວກໍມີທັງມື້ທີ່ບວກເນາະ. ແຕ່ໂດຍລວມກໍຖືວ່າເຮົາມີວິໄນເນາະ. ດຽວມື້ນີ້ກໍຍັງຄົງຢ້ຳວ່າ ເປົ້າໄດ້ຄື 100 ເນາະ, ເປົ້າເສຍຄືເອົາຈົນພອດແຕກເນາະ. ສຳລັບໃນມື້ນີ້ເນາະ ຂອງເຮົາເນາະທຸກຄົນເນາະ. ດຽວເຮົາມາເບິ່ງໃນການວິເຄາະອໍເດີແລກຂອງເຮົາເນາະ ວ່າມັນຈະໄປໃນທິດທາງໃດເນາະ, ມັນຈະໄປໃນລັກສະນະໃດເນາະ. ຕະຫຼາດກໍຖືວ່າເປັນຂາລົງເນາະ, ເນື່ອງຈາກວ່າ BTC ເມື່ອຄືນນີ້ກໍຖືວ່າໂຄດພວນເນາະ, ຜັນຜວນແຮງເນາະ. ອໍເດີນີ້ຂາຍຊະເນາະທຸກຄົນເນາະ, ເພາະວ່າ ໂອ້ ເນາະ ແຮງຂາຍເຂົ້າມາ ແຕ່ວ່າກໍມີຄວາມສ່ຽງນິດໜຶ່ງເນາະ, ແຕ່ວ່າໂດຍລວມເຮົາອອກໄປແລ້ວ ເຮົາກະມີຄວາມໝັ້ນໃຈເນາະ ໃນເທັກນິກທີ່ວ່າເຮົາເຂົ້າໄປເນາະ. ດຽວເຮົາມາເບິ່ງນຳກັນເນາະວ່າ ອໍເດີນີ້ມັນຈະໄປໃນທິດທາງໃດເນາະ. ຖ້າໄປໃນທິດທາງທີ່ວ່າໂອເຄ ມັນກໍໂອເຄເນາະ, ເຊິ່ງເຂົ້າເທຣດໃນມື້ວານນີ້ກໍຖືວ່າ ໂອ້ ງາມ ນິ່ງກ່ອນສະເໝີ ໂອເຄ ວິນເນາະ, ອາດຈະລື່ນລາຄານິດໆເນາະ. ເປັນຄືກັນເລີຍເນາະ, ແທ່ງທຽນ ສອງແທ່ງທຽນເນາະ ເປັນລັກສະນະດຽວກັນເລີຍ, ທັງແທ່ງລໍຜົນເນາະ ແລ້ວກະແທ່ງທີ່ເຮົາວິນເນາະ, ມີລັກສະນະທີ່ວ່າເປັນລັກສະນະດຽວກັນເລີຍເນາະ. ມາ ດຽວອໍເດີນີ້ເນາະ ດຽວເຮົາຈະລໍນິດໜຶ່ງເນາະ. ໂອ້ ໂອເຄ ບາຍໄດ້ເນາະທຸກຄົນເນາະ, ກໍຖືວ່າມາລຸ້ນເບິ່ງນຳກັນເນາະ. ອໍເດີນີ້ຖືວ່າລຸ້ນເບິ່ງວ່າມັນຈະເປັນແທ່ງທຽນຄູ່ໃຫ້ເຮົາໄດ້ບໍ່ເນາະ, ເພາະວ່າເອີ້ນວ່າແທ່ງທຽນທີ່ມີແຮງຊື້ຍັງຄົງມີແຮງຊື້ສະໝ່ຳສະເໝີເນາະ, ກໍຖືວ່າຍັງຄົງຫຼາຍພໍສົມຄວນເນາະ. ສະນັ້ນໃນຈັງຫວະນີ້ເຮົາກະມາເບິ່ງນຳກັນເນາະວ່າມີແຮງຂາຍເຂົ້າມາແລ້ວ ແຮງຊື້ມັນຈະດັນຫຼາຍສ່ຳໃດເນາະ. ອຸ້ຍ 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 ໂອ້ໂຫ ເນາະ ເກືອບເນາະ ເກືອບແຈບເນາະທຸກຄົນເນາະ. ມາ ຖືວ່າເຮົາວິນມາ ກໍຖືວ່າສອງອໍເດີຕິດເນາະທຸກຄົນເນາະ. ດຽວເຮົາມາເບິ່ງນຳກັນເນາະທຸກຄົນເນາະ. ໃຜເນາະໂທມາເນາະ. ໂອເຄເນາະ ບໍ່ເປັນຫຍັງ ດຽວເຮົາວິເຄາະໄປກ່ອນເນາະ ແລ້ວຈຶ່ງຄ່ອຍໄປຮັບສາຍເນາະ. ອໍເດີນີ້ບາຍ ໂອ້ໂຫ ດັນລົງ. ດຽວເລັ່ງຈະໄປຮັບ ໄປວາງສາຍໄວ້ກ່ອນເນາະທຸກຄົນເນາະ. ມາຂັດຂວາງສະມາທິໃນການເທຣດຂອງເຮົາເນາະ. ໂອ້ໂຫຍ ເປັນຍ້ອນເຂົາເຈົ້າໂທມາ ແລ້ວກໍເລີຍວ່າ ມັນກໍເລີຍວ່າຊິບໍ່ວິນເນາະທຸກຄົນເນາະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ກຳໄລຫາກະ 27 ເນາະ. ມາ ດຽວເຮົາກຽມເຂົ້າອໍເດີຖັດໄປເລີຍ. ອໍເດີນີ້ ໂອ້ຍ ໂອ້ຍ ເອົາ ໂອເຄ ເອົາຂາຍເນາະ. ປາ ເມື່ອກີ້ນະເນາະທຸກຄົນເນາະ ຖ້າແທ່ງທຽນມັນເປັນແທ່ງແດງເນາະ ໃນແທ່ງທີ່ເຮົາພາດເມື່ອກີ້ເນາະ ເຮົາກົດຂາຍກໍໜ້າຈະວິນເນາະ ແຕ່ວ່າມັນຫຼອກເຮົາເນາະ ຫຼອກເຮົາ ເຮົາກໍເລີຍວ່າຜິດພາດໄປເນາະ. ອັນນີ້ແຫຼະຄືສິ່ງທີ່ສຳຄັນເນາະ. ເຮົາຈະໄປເຈີຕະຫຼາດຈິງ ຕະຫຼາດຫຼອກເນາະ. ສວຍ ສວຍ 1 ວິ 1 ວິ ວິນ ບໍ່ວິນເນາະ. ເອົາ 1 ວິກໍບໍ່ລົງໃຫ້ເຮົາເນາະ ເສຍໄປເນາະ. ຕອນນີ້ເຮົາຕິດລົບ 33 ເນາະ ແຕ່ວ່າເຮົາເດີນຢູ່ທີ່ 125 ນີ້ບໍ່? 130 ເລີຍເນາະທຸກຄົນເນາະ. ມາ ສຳລັບອໍເດີນີ້ແມ່ນ ເຮົາຈະເຂົ້າອໍເດີບາຍບາດໜຶ່ງເນາະ ເພ ພາະວ່າເປັນແທ່ງທຽນທີ່ມີແຮງຊື້ເຂົ້າມາຄ່ອນຂ້າງວ່າຈະຫຼາຍເນາະທຸກຄົນເນາະ. ດຽວເຮົາມາລຸ້ນເບິ່ງນຳກັນເນາະ ອໍເດີນີ້ເນາະ ເບິ່ງວ່າມັນຈະວິນບໍ່. ອໍເດີນີ້ນີ້ນິ່ງເລີຍເນາະ. ອຸ້ຍ ອຸ້ຍ ນິ່ງໆ ອຸ້ຍ ປໍ ໂອ້ ທຸກຄົນ ຕອນນີ້ເຮົາແຈບມາສາມອໍເດີແລ້ວເນາະ ເປັນ 200. ມາ ເຮົາເດີນ ດຽວນີ້ຈະເດີນຢູ່ທີ່ 300 ເລີຍເນາະທຸກຄົນເນາະ. ເບິ່ງວ່າເຮົາຈະໄດ້ບໍ່ເນາະ. ອໍເດີນີ້ ດຽວຂໍເບິ່ງແຮງຂາຍເຂົ້າມາເບິ່ງກ່ອນເນາະວ່າມັນຈະ ໂອເຄ ມັນໄດ້ເນາະ ບໍ່ແມ່ນມັນຈະ ອໍເດີນີ້ມັນໄດ້ເນາະ. ມາລຸ້ນເບິ່ງນຳກັນເນາະ. ຕອນນີ້ນີ້ຄືຕື່ນເຕັ້ນຢູ່. ໂອເຄ ສວຍ. ອຸ້ຍ ຢ່າ ໂອເຄ ໂອ້ ປ້າເນາະ ໄດ້ກຳໄລເລີຍເນາະ ອໍເດີດຽວຈົບເນາະ. ໜຶ່ງ ພາດສາມອໍເດີເນາະ. ປ້າໂທ້ ກຳໄລ 100 ປາຍເນາະ ເປັນອີ່ຫຍັງທີ່ວ່າທຸລັກທຸເລພໍຄວນເນາະ. ມື້ວານນີ້ກໍຕິດລົບສີ່ອໍເດີເນາະ ອໍເດີທີຫ້າຈຶ່ງໄດ້ເນາະ. ມື້ນີ້ກະຕິດລົບສາມອໍເດີ ອໍເດີທີສີ່ຈຶ່ງໄດ້ເນາະ. ກະປະມານນີ້ເນາະທຸກຄົນເນາະ. ກະຍັງຢ້ຳອີກເທື່ອໜຶ່ງເນາະວ່າ ການເກັງກຳໄລແບບເນີ້ຍ ມັນເປັນຮູບແບບທີ່ຄ່ອນຂ້າງວ່າມີຄວາມສ່ຽງເນາະ. ໃຜທີ່ເບິ່ງຄລິບກໍຢາກໃຫ້ເບິ່ງເປັນກໍລະນີສຶກສາຊະເນາະ ບໍ່ໃຫ້ຮຽນແບບ ບໍ່ໃຫ້ເຮັດຕາມເນາະ. ເພາະວ່າອັນນີ້ກະຕັ້ງໃຈເຮັດຄລິບເຂົ້າມາເພື່ອທີ່ຈະເຜີຍແຜ່ຄວາມຮູ້ໃຫ້ກັບທຸກຄົນເນາະ ແລ້ວກະພະຍາຍາມລະວັງເນາະ. ປັດຈຸບັນນີ້ກະມິດສາຊີບກະຫຼາຍເນາະ ກົນໂກງກະຫຼາຍເນາະ. ໂອເຄ ສຳລັບຄລິບນີ້ປະມານນີ້ທຸກຄົນ ບາຍບາຍ. ຢ້ຳວ່າການລົງທຶນມີຄວາມສ່ຽງເດີ.